ກະຊວງສຶກສາທິການ ແລະ ກິລາ ຮ່ວມກັບທະນາຄານໂລກ ສະຫຼຸບວຽກງານຊຸກຍູ້ຊ່ວຍເຫຼືອການຈັດຕັ້ງປະຕິບັດກິດຈະກຳໂຄງການກອງທຶນຮ່ວມມືສາກົນ ເພື່ອການສຶກສາໄລຍະ 3 ໂຄງການຮຽນຮູ້ ແລະ ຄວາມເທົ່າທຽມ. ໃນວັນທີ 4 ມິຖຸນາ 2025 ທີ່ໂຮງແຮມວຽງຈັນພລາຊາ ນະຄອນຫຼວງວຽງຈັນ ມີກອງປະຊຸມສະຫຼຸບການຊຸກຍູ້ຊ່ວຍເຫຼືອໃນການຈັດຕັ້ງປະຕິບັດກິດຈະກຳຂອງໂຄງການກອງທຶນຮ່ວມມືສາກົນ ເພື່ອການສຶກສາໄລຍະ 3 ໂຄງການຮຽນຮູ້ ແລະ ຄວາມເທົ່າທຽມ ໂດຍໃຫ້ກຽດເປັນປະທານຂອງທ່ານນາງ ດາລາ ພະກອນຄຳ ຫົວໜ້າກົມການເງິນ ກະຊວງສຶກສາທິການ ແລະ ກິລາ ແລະ ທ່ານ ໄມເຄິນ ດັບໂບ ນັກເສດຖະສາດອາວຸໂສ ຫົວໜ້າຄະນະທີມງານຈາກທະນາຄານໂລກ, ມີຄະນະຊ່ຽວຊານ, ຫົວໜ້າ, ຮອງຫົວໜ້າກົມ, ສະຖາບັນ, ສູນ ແລະ ຄະນະຮັບຜິດຊອບວຽກງານກ່ຽວຂ້ອງເຂົ້າຮ່ວມ. ສຳລັບກອງປະຊຸມດັ່ງກ່າວໄດ້ດຳເນີນມາແຕ່ວັນທີ 28 ພຶດສະພາ 2025 ເປັນເວລາ 5 ວັນ. ໃນນັ້ນໄດ້ມີກອງປະຊຸມຄະນະຮັບຜິດຊອບໂຄງການ 2 ວັນທີ່ເມືອງວັງວຽງ ແຂວງວຽງຈັນ ແລະ ກອງປະຊຸມລົງເລິກດ້ານວິຊາການ ລະຫວ່າງທີມງານທະນາຄານໂລກ ແລະ ໜ່ວຍງານຄຸ້ມຄອງ ແລະ ການຈັດຕັ້ງປະຕິບັດໃນໄລຍະ 6 ເດືອນຕົ້ນປີຂອງໂຄງການ ເພື່ອວາງແຜນທິດທາງ ແລະ ແຜນການໃນການຈັດຕັ້ງປະຕິບັດກິດຈະກຳໃຫ້ສຳເລັດພາຍໃນປີຢ່າງມີຄຸນນະພາບ, ໂດຍເນັ້ນໃສ່ການກະຈາຍຄວາມຮັບຜິດຊອບການຈັດຕັ້ງປະຕິບັດລົງຂັ້ນທ້ອງຖິ່ນໃຫ້ຫຼາຍຂຶ້ນ, ພ້ອມທັງຮັບປະກັນໃຫ້ນັກຮຽນທຸກຄົນໃນເຂດເປົ້າໝາຍໄດ້ຮັບຜົນປະໂຫຍດສູງສຸດຈາກໂຄງການ. ຜ່ານການຮ່ວມເຮັດວຽກລົງເລິກດ້ານວິຊາການ ລະຫວ່າງທີມງານທະນາຄານໂລກ ແລະ ບັນດາໜ່ວຍງານຄຸ້ມຄອງ ແລະ ຈັດຕັ້ງປະຕິບັດໂຄງການ, ເຫັນວ່າມີໝາກຜົນສຳເລັດຫຼາຍດ້ານ, ເປັນຕົ້ນແມ່ນ ສຳເລັດການຝຶກອົບຮົມວຽກງານຂອງກຸ່ມພັດທະນາເດັກໃນຊຸມຊົນ, ວຽກງານການສອນຫ້ອງຄວບອາຍຸ ແລະ ວຽກງານການກຽມຄວາມພ້ອມດ້ານການອ່ານໃຫ້ຄູປະຈຳການ ຈຳນວນ 1,300 ຄົນ. ເດັກນ້ອຍ ປ.1 ໃນເມືອງເປົ້າໝາຍ ໄດ້ຜ່ານການຮຽນໃນຊັ້ນອະນຸບານເພີ່ມຂຶ້ນ 60 ກວ່າເປີເຊັນ, ຄູຫຼາຍກວ່າ 7,000 ຄົນ ໄດ້ຮັບການຝຶກອົບຮົມວິທີການສອນຫຼັກສູດໃໝ່ວິຊາພາສາລາວ ແລະ ຄະນິດສາດ ປ.1 ເຖິງ ປ.3 ແລະ ໄດ້ໝູນວຽນຄູໄປສອນໃນເຂດຫ່າງໄກຫຼາຍກວ່າ 500 ຄົນ. ໃນນັ້ນ, ຢູ່ເມືອງເປົ້າໝາຍມີຫຼາຍກວ່າ 20 ເມືອງ ທີ່ມີຄູສອນປະຖົມພຽງພໍ ແລະ ວຽກງານອື່ນໆໃນການຕິດຕາມຄຸນນະພາບຂອງການສອນຂອງຄູ, ເຊິ່ງມີຄວາມສຳຄັນຫຼາຍຕໍ່ຜົນສຳເລັດຂອງໂຄງການ ແລະ ການກະກຽມຄວາມພ້ອມໃນການກະຈາຍຄວາມຮັບຜິດຊອບລົງຂັ້ນທ້ອງຖິ່ນໃຫ້ມີປະສິດທິພາບດີຂຶ້ນ.